ໂຕຂໍຄວາມຊ່ວຍເຫຼືອ ຢາກໃຫ້ອັນຊ່ວຍເຫຼືອແບບໃດ ລອງເວົ້າມາເບິ່ງດູ ເພື່ອທີມງານອ້າຍຊ່ອຍໄດ້. ຢາກໄດ້ເຂົ້າ. ຢາກໄດ້ເຂົ້າກິນ. ໂດຍ. ຕ້ອງການເຂົ້າເນາະ. ໂດຍ. ໂອ້ຍ ມີແຕ່ເຂົ້ານີ້ບໍ່? ຫຼັກໆເລີຍເດ້ເນາະ ເຂົ້າເນາະ ສຳຄັນເລີຍເນາະ. ໂດຍ. ແລ້ວກໍຢາກໄດ້ສັງກະສີນຳ. ພໍໄດ້ມຸງນີ້ບໍ່ລະ? ໂດຍ. ເອົາ. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສຳບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນ ພໍດີມື້ນີ້ທາງບ່າວຕູນໄດ້ເດີນທາງເຂົ້າມາພີ້ ພີ່ນ້ອງ ບ້ານກະລຸກເນາະ. ພໍດີມີເຄສໜຶ່ງວ່າຊັ້ນຊະ ທີ່ເພິ່ນໂທຂໍຄວາມຊ່ວຍເຫຼືອຈາກທາງບ່າວບຸນຄົງ ຫຼືວ່າທາງພໍ່ນ້ອງໄຊນີ້ເອງເນາະ. ແລ້ວພໍດີທາງບ່າວຕູນກໍໄດ້ເດີນທາງລົງມາ ທາງບ່າວບຸນຄົງແນະນຳໃຫ້ມາເບິ່ງແດ່ວ່າຊັ້ນ ຂໍຄວາມຊ່ວຍເຫຼືອຜ່ານທາງຂ້ອຍນີ້ແຫຼະວ່າຊັ້ນ ກໍເລີຍໄດ້ພາກັນລົງມາເບິ່ງ. ກັບພໍດີນີ້ແຫຼະພີ່ນ້ອງເອີຍ ເປັນເຮືອນຊານລ້ານແປ້ນເພິ່ນ ທີ່ເພິ່ນພັກອາໄສຢູ່ ກະເປັນຜ້າບັດຂຽວເນາະ ມຸງຂາດໆນັ້ນແຫຼະພີ່ນ້ອງ. ຈັກວ່າຟ້າຝົນຮົ່ວລົງໃສ່ປຽກເບິດແລ້ວບໍ່ຈັກເນາະ. ທາງບ່າວຕູນກໍບໍ່ເຄີຍເຂົ້າຈັກເທື່ອພີ່ນ້ອງເອີຍ ເປັນເຄສໃໝ່ເດີພີ່ນ້ອງເດີເນາະ ເປັນເຄສໃໝ່ທີ່ທາງບ່າວຕູນ ແລະ ທີມງານກໍຍັງບໍ່ເຄີຍເຂົ້າມາຈັກເທື່ອ. ມື້ນີ້ເປັນມື້ແລກ ຄັ້ງແລກຂອງທາງບ່າວຕູນ ແລະ ທີມງານເນາະ. ດຽວເຂົ້າໄປຢ້ຽມຢາມຖາມຂ່າວເພິ່ນກ່ອນ ເປັນຈັ່ງໃດ ຂໍຄວາມຊ່ວຍເຫຼືອແບບໃດພີ່ນ້ອງ ທຸກຍາກແບບໃດເນາະ. ດຽວເຂົ້າໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ເປັນອີກເຄສໜຶ່ງພີ່ນ້ອງເອີຍເນາະ ດຽວໄປເບິ່ງນຳກັນ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນເນາະ. ຊິແມ່ນບໍ່ຈັກນັ່ງຢູ່ນະພີ່ນ້ອງເອີຍ. ຝົນກໍຕົກພໍຝົນພີ່ນ້ອງ ປາດໂທ້ ໄປ ຈັ່ງໃດຄືຈັ່ງວ່າກະຕູບນ້ອຍຢູ່ຄັກແທ້ໆພີ່ນ້ອງເອີຍ. ຟ້າຝົນຊົນລະທານລົງມານີ້ ມັນບໍ່ປຽກຕອດຢອດບໍ່ນີ້? ຄັກແນ່ເດ້ນີ້. ເອົາ ຂໍອະນຸຍາດຍ່າງອ້ອມເບິ່ງເຮືອນກ່ອນຈັກໜ້ອຍໜຶ່ງເນາະ. ໂອ້ຍ ພີ່ນ້ອງເອີຍ ລົມພັດມັນກໍເຢັນຈ້ວຍໆເທົ່ານັ້ນແຫຼ້ວເນາະ. ຄັກແນ່ເດ້ນີ້. ເອົານີ້ທັບໄວ້ຊິໄດ້ພີ່ນ້ອງເອີຍ ຢ່າມັນປິວ. ໄປ ດຽວຂຶ້ນໄປຢ້ຽມຢາມຖາມຂ່າວເພິ່ນກ່ອນ ເປັນແນວໃດນີ້. ເບິ່ງ ໂອ້ຍ ຄືຈັ່ງວ່າຢູ່ຄັກແທ້ບາດນີ້. ມັນບໍ່ຮົ່ວບໍ່ໂທ້ບໍ່ນ້ອງ? ຮົ່ວເບິດ. ໂອ້ ເໝືອນມາແຕ່ຫາໜໍ່ໄມ້ບໍ່ນີ້? ແມ່ນໜໍ່ໄມ້ລາວນະ ຍັງບໍ່ທັນຕົ້ມຢູ່ໜໍ່ໄມ້ກະ. ອ້າຍ ລຸຍຢູ່ອັນນີ້ເນາະເຮີ້ຍ. ຄືເປັນຕາແພງແທ້ ຄືອ້ວນແທ້ອັນນີ້. ບໍ່ ຈູໄຟຢູ່ນີ້ນຳບໍ່ນີ້? ໂດຍ. ນອນຢູ່ນີ້? ໂດຍ. ໂອ້ ຄັກແນ່ເດ້ນີ້. ເອົາ ສຳບາຍດີເດີນ້ອງເດີ. ໂດຍ. ສຳບາຍດີ. ໂອ້ຍ ໄດ້ຈັກເດືອນແລ້ວນີ້? ລູກຊາຍຫຼືລູກສາວນີ້? ລູກສາວ. ລູກສາວ. ໂດຍ. ໂອ້ຍ ໄດ້ຜູ້ດຽວກໍຂາດທຶນຊ້ຳ. ເປັນຫຍັງຈະວ່າຂາດທຶນຕິ? ໄດ້ຜົວນີ້ໄປຢູ່ເຮືອນຜົວເດ້ນີ້ເນາະ. ໂດຍ. ໂອ້ຍ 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 ເຫຼື້ອມຕາບໍ່ຈັກ. ເອົາ ຂໍອະນຸຍາດໜີບໄມແດ່ລະ. ໂອເຄເນາະ. ເອົາ ພໍດີທາງອ້າຍຊື່ບ່າວຕູນເດີ. ໂດຍ. ພໍດີໄດ້ເຂົ້າມາເຫັນທາງບ່າວບຸນຄົງເວົ້າສູ່ຟັງວ່າ ໂດຍ ໂທໄປຂໍຄວາມຊ່ວຍເຫຼືອທາງລາວບໍ່? ໂດຍ. ໂທຂໍຄວາມຊ່ວຍເຫຼືອ ຢາກໃຫ້ອັນຊ່ວຍເຫຼືອແບບໃດ ລອງເວົ້າມາເບິ່ງດູ ເພື່ອທີມງານອ້າຍຊ່ອຍໄດ້. ຢາກໄດ້ເຂົ້າ. ຢາກໄດ້ເຂົ້າກິນ. ໂດຍ. ຕ້ອງການເຂົ້າເນາະ. ໂດຍ. ໂອ້ຍ ມີແຕ່ເຂົ້ານີ້ບໍ່? ຫຼັກໆເລີຍເດ້ເນາະ ເຂົ້າເນາະ ສຳຄັນເລີຍເນາະ. ໂດຍ. ແລ້ວກໍຢາກໄດ້ສັງກະສີນຳ. ພໍໄດ້ມຸງນີ້ບໍ່ລະ? ໂດຍ. ເອົາ ເອົ້າ ທາງອ້າຍຊິຂໍອະນຸຍາດຖາມບາດນີ້ ກ່ຽວກັບທາງນ້ອງເພິ່ນທີ່ມາທີ່ໄປແບບໃດ ມາແບບໃດເດີ. ທາງບໍ່ຕູນກໍຂຶ້ນມາ ມານີ້ກໍນັ້ນແຫຼະເນາະ. ອັນນີ້ໃຜນີ້ນະ? ນ້ອງຂ້ອຍ. ນ້ອງເຈົ້າ? ໂດຍ. ໂອ້ ສຳບາຍດີລະ. ສຳບາຍດີ. ກິນເຂົ້າບໍ່? ໄດ້ຫຍັງກິນນະ? ຫຍັບມາໃກ້ໆກັນກໍໄດ້. ອີ່ມແລ້ວ ກິນເຂົ້າ? ອີ່ມແລ້ວ. ອີ່ມແລ້ວ. ຄ້າຍໆກັນເນາະ ສົມວ່າເອື້ອຍກັບນ້ອງຢູ່. ໂອເຄ ທາງນ້ອງຊື່ຈັ່ງໃດ? ຊື່ເຈົ້ານະ? ຊື່ຂ້ອຍ? ແມ່ນ. ສັນ. ຊື່ສັນ? ໂດຍ. ຈັກປີແລ້ວລະ? 16 ປີ. 16 ປີ. ໂດຍ. ໄດ້ຜົວ? ໂດຍ. ໄດ້ຜົວຈັກປີລະ? 14 ປີ. ອໍ ເອົາຜົວ 14 ປີ. ໂດຍ. 15 16 ແລ້ວກໍມາໄດ້ລູກນີ້. ໂດຍ. ຈັກເດືອນລະນະ? 3 ເດືອນ. 3 ເດືອນ. ໂດຍ. ໂອ້ຍ ພີ່ນ້ອງເອີຍ ຜູ້ຍິງຕະມຸຍຢູ່. ກິນນົມແມ່ບໍ່? ໂດຍ. ກິນເຂົ້າແລ້ວ? ກິນແລ້ວ. ເຂົ້າກ່ອງບໍ່? ບໍ່. ຫຍ້ຳເຂົ້ານີ້? ໂດຍ. ໂອ້ ພີ່ນ້ອງເອີຍ ເປັນຕາແພງແທ້ໆ ອະລຸຍຢູ່. ເຂົ້າກ່ອງກໍບໍ່ມີເງິນຊື້. ກໍເລີຍຫຍ້ຳເອົາ. ໂດຍ. ຫຍ້ຳເອົາກໍໄດ້ຄືກັນ ກິນຂີ້ແຂ້ວແມ່ນີ້ແຫຼະ ຈັ່ງໃຫຍ່ໄວ. ຊື່ຈັ່ງໃດ? ຕັ້ງຊື່ໃຫ້ເພິ່ນແລ້ວ. ຊື່ວ່າມີນາ. ນ້ອງມີນາ? ໂດຍ. ໂອ້ ນ້ອງມີນາ ຫວານ ນັ້ນນະ. ແຕ່ອັນນີ້ນ້ອງສາວ? ໂດຍ. ມາຢູ່ນຳບໍ່? ບໍ່. ຮະ? ມາຫຼິ້ນຊື່ ມາຫຼິ້ນຊື່ໆ. ໂດຍ. ຊື່ຈັ່ງໃດລະເຈົ້າ? ນາງລັນ. ນັນ. ນາງນັນ. ໂດຍ. ຈັກປີລະນາງ? 13. 13 ປີ. ມາຫຼິ້ນນຳເອື້ອຍ. ເຈົ້າໄດ້ຮຽນຢູ່ບໍ່? ຮຽນຢູ່ ປໍໃດລະ? ປໍ 3. ຢູ່ ປໍ 3. ປີ ເພິ່ນເປີດເທີມນີ້ ປີຊິມານີ້ຂຶ້ນ ປໍ 4 ບໍ່? ໂດຍ. ຍັງຮຽນຢູ່ລະຫວາ? ຮຽນ. ຊ່ວງນີ້ເພິ່ນພັກເນາະ. ໂດຍ. ບໍ່ໄດ້ໄປທາງໃດ ມາຫຼິ້ນນຳຫຼານ. ອັນນີ້ຊິຖາມກ່ອນ ເຈົ້າຢູ່ບ້ານນີ້ໄດ້ບໍ່? ບ້ານອາລຸກນີ້? ໂດຍ. ບ້ານນ້ອງເອງຫັ້ນໃດ? ໂດຍ. ບ້ານຂ້ອຍກໍຢູ່ບ້ານອາໄລນ້ອຍ. ບ້ານອາໄລນ້ອຍ. ໂດຍ. ແລ້ວມາໄດ້ຜົວຢູ່ນີ້? ໂດຍ. ໄດ້ຜົວມາຢູ່ເຮືອນຜົວ. ໂດຍ. ແລ້ວບັດນີ້ແຫຼະອອກເຮືອນ. ໂດຍ. ມາປຸກນີ້ຢູ່. ໂດຍ. ແລ້ວກໍມາໄດ້ລູກນີ້. ໂດຍ. ຄັກແນ່ນີ້ເດ້ພີ່ນ້ອງເອີຍເນາະ. ສ່ວນຫຼາຍຄັນເພິ່ນໄດ້ລູກໄດ້ຜົວແລ້ວເພິ່ນອອກເຮືອນຕ່າງ. ໂດຍ. ໂອ້ຍເນາະ ເຈົ້າວ່າຢາກນອນປະຈັກບໍ່ນະ? ຢາກນອນປະຈັກມີນາ? ນອນແລ້ວ. ນອນແລ້ວ. ເພິ່ນນອນຢູ່ໃສຊັ້ນ ອັນອີຫຼ້າເພິ່ນນອນຢູ່ນີ້? ໂດຍ. ສາມຄົນພໍ່ລູກ. ທາງອີຫຼ້າເພິ່ນເມືອບໍ່ ແລງນີ້ນາງ? ບໍ່. ນອນໃສຊະ? ນອນຢູ່ເຮືອນ ເຮືອນນ້າບ່າວພຸ້ນ. ເຮືອນນ້າບ່າວພຸ້ນ. ໂດຍ. ຢູ່ເຮືອນນ້າບ່າວ. ໂອ້ຍ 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 ໄຫ້ແຫຼະ. ນີ້ນະ ບໍ່ຢາກຢູ່ແລ້ວຫັ້ນເນາະ. ບໍ່ໄດ້ມີເປມີຫຍັງແບບອັນນັ້ນໃຫ້ເພິ່ນນອນບໍ່ ລູກເຈົ້ານະ? ບໍ່ມີ. ບໍ່ມີ. ໂດຍ. ຍາມນອນກໍນອນຢູ່ທີ່ນອນນີ້ເດ້ຕິ? ໂດຍ. ເອົາໝ່ອງນີ້ເລີຍແມ່ນບໍ່? ໂດຍ. ບໍ່ໄດ້ກາງມັນມຸ້ງຊະມາຈັກນີ້? ບໍ່. ເອົ້າ ຍຸງບໍ່ຂົບບໍ່ຊັ້ນນ້ອງ? ບໍ່ມີມຸ້ງ. ບໍ່ມີມຸ້ງ. ໂດຍ. ໂອ້ຍ ກະບາບລູກກັນແຫຼະນີ້. ບັດຍາມເພິ່ນນອນກາງຄືນ ຍຸງໄດ້ຊິຂົບເພິ່ນເນາະ. ແມ່ນ. ເຮັດແນວໃດຊະ ຍາມເຮົານອນນັ້ນນະ ຈູດຢາກັນຍຸງເອົາບໍ່? ບໍ່. ນອນເລີຍ? ນອນເລີຍ. ຍຸງບໍ່ຫຼາຍບໍ່ໂຕບໍ່ນ້ອງ? ຫຼາຍຢູ່. ໂອ້ ແຕ່ວ່າບໍ່ມີມຸ້ງ. ບໍ່ມີມຸ້ງກາງນອນ. ໂດຍ. ຕາຍພີ່ນ້ອງເອີຍ ຈັ່ງວ່າແຕ່ເດບາດ ແຕ່ໂຕນລູກສາວລາວນີ້ແຫຼະນີ້ ໄຂ້ຍຸງໄຂ້ເລືອດອອກນະ ພໍແຮງແຫຼະ ຍັງນ້ອຍຢູ່ນີ້. ໂອ້ຍ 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 ຢາກໄປແລ້ວເນາະ ຢາກໄປທ່ຽວແລ້ວເນາະ. ຖ້າເພິ່ນຢາກໄປ ໃຫ້ນ້ອງເຈົ້າເອົາໄປໄດ້ບໍ່? ດຽວອ້າຍຊິນັ່ງຖາມເຈົ້າ ເພິ່ນໄປຢູ່ບໍ່ລະ? ເອົາ ໃຫ້ເພິ່ນແມ່ນໄປຫຼິ້ນກໍໄດ້ ໄປ ພາເພິ່ນຍ່າງນີ້ເດີ. ໂອເຄ ມາພີ້ລະ ມາ ໂອເຄ ດຽວບ່າວຕູນຂໍອະນຸຍາດນັ່ງລົມກັບທາງນ້ອງເພິ່ນກ່ອນພີ່ນ້ອງ. ເນາະ ເພິ່ນໄຫ້ພີ່ນ້ອງ. ພໍ່ເພິ່ນບໍ່ໄດ້ໄປເຮັດວຽກບໍ່ຊະ? ເຮັດຢູ່ ແຕ່ວ່າຝົນຕົກ. ເອົາ ໄປເຮັດວຽກຫຍັງເນາະ? ກຣີດຢາງ. ກຣີດຢາງ. ໂດຍ. ຮັບຈ້າງເພິ່ນນີ້ບໍ່? ໂດຍ. ເພິ່ນໃຫ້ມື້ເທົ່າໃດນັ້ນ? ເດືອນໜຶ່ງໄດ້ລະລ້ານ. ເດືອນລະລ້ານ. ໂດຍ. ໄປ ໂອ້ ເພິ່ນຈ້າງເປັນເດືອນ. ໂດຍ. ແຕ່ກໍຍັງດີໄດ້ເຮັດຄູ່ມື້ເນາະ ໄດ້ເຮັດຄູ່ມື້. ມື້ໃດຝົນຕົກແມ່ນບໍ່ໄດ້ເຮັດບໍ່? ແບບເຮັດ ເຮົາກຣີດເອງເລີຍ ແຕ່ວ່າເຮົາຂາຍເປັນໂລ. ອໍ ໂລເທົ່າໃດເພິ່ນຂາຍນັ້ນເນາະ? ໂລ 5000. ຢາງນີ້ນະ ຢາງພາລານີ້. ໂດຍ ແຕ່ວ່າຢາງມັນບໍ່ອອກ ຝົນມັນຕົກເນາະ. ໂດຍ. ເພິ່ນມີວິທີຢູ່ບໍ່? ສົມມຸດວ່າເຮົາໄປກຣີດແລ້ວມັນບໍ່ອອກ ມີນ້ຳຢາໃສ່ຢູ່ບໍ່? ນ້ຳຢາບໍ່ມີ. ບໍ່ມີ. ໂດຍ. ໂອ້ຍ ພີ່ນ້ອງເນາະ ສາມສີ່ມື້ກະກຣີດແລ້ວກະເຮົາໃຫ້ຢູ່. ນ້ຳຢາ. ເຈົ້າກໍໄປຄືກັນບໍ່? ໄປເຮັດຄືກັນບໍ່ແຕ່ກີ້? ໄປກຣີດຢາງຢູ່ບໍ່ເຈົ້າ? ແຕ່ກີ້ກໍໄປເຮັດຢູ່. ໄປເຮັດນຳກັນຢູ່. ໂດຍ. ຫຼັງຈາກທີ່ໄດ້ລູກໄດ້ເຕົ້າກໍແມ່ນບໍ່ໄດ້ໄປບາດນີ້. ບໍ່. ຍາກລູກເນາະ. ເອົາກັນມານີ້ໄດ້ແຕ່ງງານແຕ່ງຫຍັງແລ້ວຮຽບຮ້ອຍແລ້ວລະຫວາ? ຜູກແຂນແລ້ວ? ຍັງຢູ່. ຍັງເງິນຄ່າດອງ. ຍັງເງິນຄ່າດອງ. ໂອ້ຍ ເທົ່າໃດນີ້ຄ່າສິນສອດເຈົ້າ? 5 ລ້ານ. ເງິນຄ່າດອງ 5 ລ້ານ. ໂດຍ. ມີຄຳນຳບໍ່? ບໍ່ມີ. ບໍ່ມີ. ມີຫຍັງແດ່ຊະ? ບໍ່ມີຫຍັງເລີຍ. ມີໝູ ໜຶ່ງໝູ. ໂດຍ. ກັບເງິນຄ່າດອງຫັ້ນ. ໂດຍ. ເພິ່ນໄປຖອກຈັກລ້ານນັ້ນນະ? ບໍ່ໄດ້ໃຫ້ເລີຍບໍ່? ບໍ່ຮູ້ຄືກັນ. ຕາຍ ຊ່າງວ່າແທ້ພີ່ນ້ອງເອີຍ. ແຕ່ວ່າເຂົາຕິດໜີ້ຢູ່ 5 ລ້ານ. ອໍ ຍັງຕິດໜີ້ຢູ່ 5 ລ້ານ. ໂດຍ. ກໍເວົ້າງ່າຍໆ ກໍຄືຍັງບໍ່ທັນໄດ້ຖອກຫຍັງເລີຍ ຍັງ 5 ລ້ານຢູ່. ໂດຍ. ອໍ ຈົນໄດ້ລູກກໍຍັງບໍ່ໄດ້ແຕ່ງງານ. ບໍ່. ໃຄຢູ່ ຢູ່ທາງພີ້ເພິ່ນບໍ່ອັນນັ້ນເນາະ. ທາງພໍ່ແມ່ເຈົ້າກໍບໍ່ໄດ້ວ່າແນວໃດບໍ່? ບໍ່. ມີແຕ່ວ່າເຮົາໄປຈ້ຳຮີດໃຫ້ເພິ່ນຮູ້ ຈ້ຳຮີດຈ້ຳພີໃຫ້ຮັບຮູ້ ແລ້ວແມ່ນມາຢູ່ນຳຜົວເລີຍບາດນີ້. ໂດຍ. ອັນນີ້ຄືຊິເປັນຮີດທາງເພິ່ນເດ້ພີ່ນ້ອງເອີຍເນາະ. ຮີດທາງຊົນເຜົ່າເພິ່ນເນາະ ອາດຈະບໍ່ແຕກຕ່າງກັນກັບທາງລາວລຸ່ມ ວ່າຊັ້ນຊະເນາະ. ໂດຍ. ຄ່າດອງໄດ້ແຕ່ 5 ລ້ານນີ້. ໂດຍ. 5 ລ້ານນີ້ກໍຍັງ ຜົວຍັງບໍ່ທັນຈ່າຍຢູ່. ໂດຍ. ຄືໜ້ອຍແທ້ ຄືຄ່າດອງໜ້ອຍແທ້. ເອົາຈັກ 10 ລ້ານນີ້ເປັນຫຍັງ? ເຂົາບອກວ່າບໍ່ມີເງິນ. ເຂົາບອກວ່າ 5 ລ້ານກໍຍັງບໍ່ມີ. ເອົາ ເຮັດຈັ່ງໃດກໍຢ່າດອກເນາະ ກໍເບິ່ງແຍງຮັກແພງກັນຫັ້ນແຫຼະເດີ. ໂດຍ. ເບິ່ງແຍງຮັກແພງກັນຫັ້ນແຫຼະ ໜັກເບົາເອົາສູ່ຫັ້ນແຫຼະເນາະ. ເຮັດແນວໃດຊັ້ນ? ໂອ້ຍ ພີ່ນ້ອງເອີຍ ມາເຫັນເຮືອນໂລດ ໂອ້ ຄືຈັ່ງວ່າຄັກແນ່ອີ່ຫຼີ ຜ້າບັດມຸງເງົາ. ປຸກໄດ້ຈັກເດືອນແລ້ວນີ້ ຫຼືວ່າຕັ້ງແຕ່ເອົາກັນແລ້ວກໍອອກມາຢູ່ນີ້ເລີຍບໍ່? ໄດ້ແລ້ວ 7 ເດືອນ 8 ເດືອນ. 7-8 ເດືອນ. ແຕ່ກ່ອນນະຢູ່ໃສແຕ່ກ່ອນ? ຢູ່ນຳແມ່ເຖົ້ານະ. ຢູ່ນຳແມ່ເຖົ້າ. ໂດຍ. ຢູ່ເຮືອນແມ່ເຖົ້າບໍ່? ຢູ່ເຮືອນນຳກັນນີ້. ຢູ່ເຮືອນນຳກັນ. ໂດຍ. ເຮືອນປູ່ເຮືອນຍ່ານີ້. ໂດຍ. ດິນພື້ນນີ້ກໍແມ່ນຂອງປູ່ເຈົ້າບໍ່? ເຮືອນນ້າບ່າວ. ຂອງນ້າບ່າວ. ໂດຍ. ດິນທີ່ເຈົ້າປຸກຢູ່ນີ້ໄດ໋. ໂດຍ. ເອົາ ນຶກວ່າເປັນຂອງຜົວເຈົ້າ ບໍ່ແມ່ນ? ບໍ່. ອາໄສດິນເພິ່ນຢູ່ຊື່ໆນີ້ກະ. ໂດຍ. ບໍ່ລະ ປຸກຄັກດີພີ່ນ້ອງເອີຍ ເບິ່ງນີ້ ປ່ຽນຈັກເທື່ອແລ້ວຫຼັງຄານີ້? ສອງເທື່ອແລ້ວ. ປ່ຽນສອງເທື່ອແລ້ວ. ໂດຍ. ຖ້າສົມມຸດວ່າໃສ່ສັງກະສີນີ້ປະມານຈັກແຜ່ນນີ້? ບໍ່ຮູ້ຄືກັນ. ຮອດບໍ່ 15 ແຜ່ນ? ກະວ່າຮອດບໍ່? ຮ້ອນ. ຍ່າງບໍ່ໄດ້ແທ້ເນາະພີ່ນ້ອງ ຄືເວົ້າຫັ້ນແຫຼະ ໄດ້ສັງກະສີມາມຸງ ພໍຫຼົບແດດຫຼົບຝົນກໍຍັງດີເດ້ນີ້ເນາະ. ໂດຍ. ແຕ່ຫຼັກໆເລີຍ ນ້ອງເພິ່ນຂໍຄວາມຊ່ວຍເຫຼືອນີ້ແມ່ນເຂົ້າພີ່ນ້ອງເອີຍເນາະ ບໍ່ມີເຂົ້າກິນວ່າຊັ້ນ ຜູ້ຜົວໄປຫາກະມັນບໍ່ກຸ້ມ. ໂດຍ. ທາງເຮືອນປູ່ເຮືອນຍ່າໄດ້ສະ ເພິ່ນບໍ່ມີບໍ່ ຫຼືວ່າແນວໃດ? ບໍ່ມີຄືກັນ. ບໍ່ມີຄືກັນ. ໂດຍ. ຫຼາຍຄົນບໍ່? ໂດຍ. ແມ່ນແຫຼະ ຖ້າຄຳວ່າມັນຫຼາຍຄົນ ມັນຍາກເນາະ. ໂດຍ. ເຂົ້ານ້ຳຈ້ຳປາກໍບໍ່ກຸ້ມກິນ ເບິ່ງຂີ້ຕະໄພກໍເບິ່ງແດ່ພີ່ນ້ອງ ກໍຈຸຄາໝ້ອງເລີຍ ບໍ່ຢ້ານມັນໄໝ້ບໍ່ນ້ອງ? ບໍ່. ໂອ້ ຄັກແນ່ນີ້ເດ້ພີ່ນ້ອງ ນີ້ ເອົາຄານີ້ເລີຍ ໃກ້ໆໝ້ອງຫຼັບໝ້ອງນອນເລີຍ ລະວັງເດີ. ໂດຍ. ຈຸໄຟໜຶ້ງເຂົ້າໜຶ້ງນ້ຳ ເຮັດຢາກເຮັດກິນນີ້ ຕ້ອງຢູ່ນຳຕະຫຼອດເດ້ນີ້ ຖ້າຊັ້ນນີ້ ໄໝ້ອັນເສື້ອຜ້າໜ້າແພນີ້ພໍແຮງແຫຼະ. ໂດຍ. ເຮັດກິນແລ້ວກໍມອດ ອັນຕະລາຍດີເດ້ພີ່ນ້ອງເອີຍ. ເປັນຫຍັງຄືຈັ່ງຈຸຢູ່ເທິງ ຄືບໍ່ເຮັດຢູ່ຂ້າງລ່າງເອົາ? ຝົນຕົກ. ຝົນມັນຕົກ. ໂດຍ. ອັນນີ້ໃຄອາໄສແບບວ່າ ອັນຜ້າບັດຂຽວນີ້ມຸງໄວ້. ໂດຍ. ແຕ່ວ່າເນາະ ເວລາ ອັນນີ້ແຫຼະພີ່ນ້ອງເອີຍ ກາງຄືນນີ້ນະ ໝ້ອງນອນລາວກະ ມຸ້ງມັນບໍ່ມີເນາະ ມັນໂດດ ໂອ້ ຈັ່ງໃດຢູ່ພີ່ນ້ອງເອີຍ. ເອົາ ດຽວບ່າວຕູນຈະອັນນັ້ນເບິ່ງໃຫ້ພີ່ນ້ອງເອີຍ ຖ້າວ່າໄດ້ເຂົ້າມາອີກຮອບໜຶ່ງ ນີ້ມາຄັ້ງແລກກໍບ່າວຕູນກໍບໍ່ໄດ້ມີຫຍັງມາຊ້ຳ ມາເບິ່ງກ່ອນພີ່ນ້ອງເອີຍ ກໍຊິວ່ານີ້ ຈັກເພິ່ນຂໍຄວາມຊ່ວຍເຫຼືອແບບໃດຫັ້ນນະ ທາງບ່າວຕູນກໍເລີຍຍັງບໍ່ຮູ້ ກໍເລີຍຊິມາເບິ່ງກ່ອນເນາະ. ມາແລ້ວເຫັນສະພາບເພິ່ນ ປ້າໂທ້ ຖືວ່າໜັກກໍດີ. ລົມມາແຮງໆ ມັນບໍ່ຂາດບໍ່ ຜ້ານີ້? ຂາດແລ້ວ. ຂາດແລ້ວ. ໂດຍ. ທີນີ້ມັນຂາດແລ້ວ. ຮົ່ວຄືກັນບໍ່? ໂດຍ. ອໍ ຖືກຊ່ວງພາຍຸ ຊ່ວງໜ້າຝົນຊ້ຳເນາະ. ເອົາ ຈັ່ງໃດກໍສູ້ໆເນາະ. ໂດຍ. ຍັງມີຢູ່ບໍ່ເຂົ້າກິນກໍໄດ້? ມີ. ເບິດແຫຼະ. ຍັງ 2-3 ໂລ. ຍັງປະມານ 2-3 ໂລນີ້. ໂດຍ. ເບິດນີ້ຫາໃສຊັ້ນບາດນີ້? ໄປຂໍເງິນ ໄປຂໍເຂົ້າອີ່ແມ່. ຂໍເຂົ້ານຳແມ່ເຈົ້າ? ໂດຍ. ຢູ່ບ້ານອາໄລນ້ອຍພຸ້ນ? ໂດຍ. ພໍໄດ້ມາກິນນີ້. ໂດຍ. ໂອ້ຍ ພີ່ນ້ອງເອີຍ ຄັກແນ່ອັນນີ້ສະນີ້. ຊື້ເຂົ້າຕິດໜີ້ອີ່ແມ່ລ້ານ 2 ແລ້ວ. ຕິດໜີ້ແມ່? ໂດຍ. ລ້ານ 2. ໂດຍ. ແມ່ກໍຂາຍໃຫ້ບໍ່ຊະ? ລູກບໍ່ມີກິນ ແມ່ຍັງຂາຍໃຫ້ຢູ່? ບໍ່ ຕິດໜີ້ເງິນ. ຕິດໜີ້ເງິນ. ໂດຍ. ເອົາເງິນນຳແມ່ບໍ່? ໂດຍ. ເອົາເງິນນຳແມ່ແລ້ວມາຊື້ເຂົ້າຊີ້ບໍ່? ໂດຍ. ໂອ້ ລ້ານ 2. ໂດຍ. ເປັນໜີ້ແມ່. ໂດຍ. ແຕ່ກໍຍັງດີ ແຕ່ວ່າບໍ່ເປັນໜີ້ຜູ້ອື່ນນັ້ນແຫຼະເນາະ. ໂດຍ. ເຮົາກໍຄ່ອຍຫາ ແລ້ວຈັ່ງຄ່ອຍໃຊ້ເພິ່ນເດີ. ໂດຍ. ແລ້ວຈັ່ງຄ່ອຍໃຊ້ ໄຄຢູ່ດອກເນາະ. ຄັກແນ່ນີ້ພີ່ນ້ອງ ມາເຫັນສະພາບແລ້ວ ໂອ້ຍ ຖືວ່າສຸດໆແລ້ວຈັກໃນໝູ່ບ້ານນີ້ບໍ່? ມີນ້ອງນີ້ບໍ່ທີ່ໜັກກວ່າໝູ່? ເຮືອນຊານລ້ານແປ້ນກະບໍ່ມີນີ້. ບໍ່. ຈັ່ງໃດລອງເບິ່ງເນາະ. ຖ້າຫາກວ່າ ອັນນີ້ກໍອ້າຍກໍບອກໄວ້ກ່ອນເດີ. ໂດຍ. ອັນນີ້ເພື່ອອ້າຍຖ່າຍທຳລົງໄປ ແລ້ວກໍເພື່ອຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເພິ່ນດູໂຕນ ກໍເພິ່ນຍື່ນມືເຂົ້າມາຊ່ວຍເຫຼືອກໍສາທຸເດີ. ໂດຍ. ກໍໃຫ້ເຂົ້າໃຈນຳກັນເນາະ. ໂດຍ. ບາງເທື່ອ ຜູ້ໃຫຍ່ເພິ່ນເຫັນບໍ່ແນ່ໃດ ເພື່ອເພິ່ນສົງສານນີ້ແຫຼະ ອີ່ຫຼ້າເພິ່ນນີ້ພີ່ນ້ອງເອີຍ. ບໍ່ມີເຂົ້າ ບໍ່ມີອັນນັ້ນ ບໍ່ມີເຂົ້ານ້ຳຊຳປາກິນວ່າຊັ້ນຊະເນາະ. ຈັ່ງໃດກໍພາວະນາແຫຼະ ໃຫ້ຜູ້ໃຫຍ່ເພິ່ນແນມເຫັນເດີ. ໂດຍ. ຖ້າໄງມາກໍມີແຕ່ໝີ່ຂະໜົມຫັ້ນແຫຼະເນາະ ດຽວຊິເອົາມາຕ້ອນເດີ. ໂດຍ. ມາ ມີແຕ່ວ່າ ອັນນີ້ເຂົ້າຫຍັງຊະນີ້? ເຂົ້າຫຍັງນີ້ລະ? ເຂົ້າ ຫຶ? ເຂົ້າມ້ານີ້ບໍ່? ໂດຍ. ແລະ ຮອດບໍ່ໂລໜຶ່ງ? ຮະ? ບໍ່. ຮອດຢູ່ບໍ່ໂລໜຶ່ງ? ຊິໄດ້ກິນຢູ່ບໍ່ມື້ແລງນີ້? ຫຶ? ບໍ່ຮອດ. ບໍ່ຮອດຊ້ຳ. ໂດຍ. ໂອ້ຍເນາະ ໂອເຄ ຂອບໃຈບໍ່ໄດ້ ເອົາ ພໍໄດ້ກິນບັນເທົາຮອງທ້ອງໄປກ່ອນ ມີໝີ່ແລະຂະໜົມເດີ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ຖ້າຊັ້ນມີແຕ່ວ່າອ້າຍອອກກ່ອນເດີ ມີໄວ້ມື້ໜ້າ ດຽວອ້າຍຊິມາຢ້ຽມໃໝ່ເດີ. ໂດຍ. ໂອເຄ ສູ້ໆເດີ. ໂດຍ. ເປັນກຳລັງໃຈໃຫ້ ຢູ່ດີມີແຮງ. ໄປ ສຳບາຍດີເດີນ້ອງເດີ. ໂດຍ. ສຳບາຍດີ. ມາອ້າຍ ຂໍໄມ້ອ້າຍນີ້. ໂອເຄ ເຫັນສະພາບແລ້ວນະ ໂອ້ຍ ພີ່ນ້ອງ ເຮືອນຊານລ້ານແປ້ນເພິ່ນກໍໄດ້ເນາະ. ພາກັນຢູ່ນຳກັນສາມຄົນພໍ່ລູກວ່າຊັ້ນ. ໂດຍ. ຢູ່ນີ້ແຫຼະ ຂາດເບິດ. ແຕ່ວ່າຈະເປັນແນວໃດ ເອົ້າ ພີ່ນ້ອງເອີຍ ໄປ ທາງບ່າວຕູນກໍຊິໄດ້ໄປວຽກຕໍ່ກ່ອນບາດນີ້ເນາະ. ຈັ່ງໃດບ່າວຕູນກໍຝາກນີ້ເດີພີ່ນ້ອງເດີ ຜູ້ໃຫຍ່ໃຈດີເບິດທຸກທ່ານເນາະ. ສຳລັບເຄສນີ້ເນາະ ຕ້ອງການເຂົ້າວ່າຊັ້ນ ພໍໄດ້ຢາກໄດ້ກິນວ່າຊັ້ນເນາະ. ສອງມານີ້ແມ່ນນີ້ແຫຼະ ສັງກະສີ ພໍໄດ້ມຸງ ພໍໄດ້ຫຼົບແດດຫຼົບຝົນວ່າຊັ້ນ. ເອົາ ຊ່ອຍພິຈາລະນາເບິ່ງນຳກັນ ຜູ້ໃຫຍ່ໃຈດີເບິດທຸກທ່ານເນາະ. ໄປ ສຳລັບຄລິບນີ້ທາງບ່າວຕູນຂໍລ່ຳລາ ແລະ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງ FC ທີ່ຄອຍເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ຂອບບຸນຂອບຄຸນຫຼາຍໆ. ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ສຳບາຍດີເດີ.